ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຣັດເຊຍໄດ້ອອກມາສ້າງຄວາມສັ່ນສະເທືອນແກ່ຊ່ອງແຄບໄຕ້ຫວັນອີກຄັ້ງໜຶ່ງ ແລະ ກໍເປັນການບອກໃນໆແກ່ພວກທີ່ມັກສອດເລື່ອງຂອງຊາວບ້ານວ່າ ຣັດເຊຍນັ້ນຈະໃຫ້ການສະໜັບສະໜູນຈີນຢ່າງເຕັມທີ່ໃນກໍລະນີໄຕ້ຫວັນ. ຣັດເຊຍໄດ້ປະກາດຈຸດຢືນໜູນຈີນໃນກໍລະນີໄຕ້ຫວັນ. ລັດຖະມົນຕີກະຊວງການຕ່າງປະເທດຂອງຣັດເຊຍ ທ່ານ ເຊີເກ ລາວຣອຟ ໄດ້ຢັ້ງຢືນວ່າ ໄຕ້ຫວັນນັ້ນຄືສ່ວນໜຶ່ງຂອງປະເທດຈີນທີ່ບໍ່ສາມາດຕັດແຍກອອກຈາກກັນໄດ້. ຣັດເຊຍພ້ອມທີ່ຈະຢືນຄຽງຂ້າງປະເທດຈີນ ຕ້ານການແຍກໂຕອອກເປັນເອກະລາດໃນທຸກຮູບແບບຂອງໄຕ້ຫວັນ. ບັນຫາໄຕ້ຫວັນເປັນກິດຈະການພາຍໃນຂອງປະເທດຈີນ. ລັດຖະບານປັກກິ່ງມີສິດທຸກປະການໃນການປົກປ້ອງອະທິປະໄຕ ແລະ ບູລະນະພາບແຫ່ງດິນແດນຂອງຕົນເອງ, ເຊິ່ງມັນໄດ້ຕອກຢ້ຳສົນທິສັນຍາລະຫວ່າງຈີນກັບຣັດເຊຍ ທີ່ໄດ້ລົງນາມສະໜັບສະໜູນ ແລະ ຊ່ວຍເຫຼືອຊຶ່ງກັນແລະກັນໃນປີ 2001 ນັ້ນເອງ. ສຳນັກຂ່າວ RT ເຊິ່ງເປັນສຳນັກຂ່າວຂອງລັດຖະບານຣັດເຊຍ ໄດ້ລາຍງານໃຫ້ຮູ້ວ່າ ໄຕ້ຫວັນຄືສ່ວນໜຶ່ງຂອງປະເທດຈີນທີ່ບໍ່ອາດສາມາດແຍກອອກຈາກກັນໄດ້ ແລະ ຣັດເຊຍພ້ອມທີ່ຈະຢືນຄຽງຂ້າງຕໍ່ຕ້ານການແຍກໂຕອອກເປັນເອກະລາດຂອງເກາະໄຕ້ຫວັນໃນທຸກຮູບແບບ. ຕາມຖະແຫຼງການຂອງທ່ານ ເຊີເກ ລາວຣອຟ ລັດຖະມົນຕີກະຊວງການຕ່າງປະເທດຂອງຣັດເຊຍ. ການໃຫ້ສຳພາດກັບສຳນັກຂ່າວທາດທີ່ໄດ້ເຜີຍແຜ່ໃນວັນອາທິດທີ່ຜ່ານມາ, ທ່ານ ລາວຣອຟ ລະບຸວ່າ ຣັດເຊຍມີຄວາມເຊື່ອໝັ້ນວ່າ ບັນຫາໄຕ້ຫວັນເປັນກິດຈະການພາຍໃນຂອງປະເທດຈີນ ແລະ ລັດຖະບານປັກກິ່ງມີສິດຊອບທຳທຸກປະການໃນການປົກປ້ອງອະທິປະໄຕ ແລະ ບູລະນະພາບແຫ່ງດິນແດນຂອງຕົນ. ຄຳຖະແຫຼງການຂອງທ່ານ ລາວຣອຟ ໄດ້ມີຂຶ້ນໃນເວລາດຽວກັນກັບທີ່ຣັດເຊຍໄດ້ປະກາດໃຫ້ການສະໜັບສະໜູນຕໍ່ເວເນຊູເອລາ, ເຊິ່ງເວລານີ້ເວເນຊູເອລານັ້ນກຳລັງປະເຊີນກັບການປິດລ້ອມທາງການທະຫານທາງທະເລໂດຍສະຫະລັດອາເມລິກາທີ່ທະເລແຄຣິບບຽນຢູ່. ຂະນະທີ່ປະທານາທິບໍດີ ສີຈິ້ນຜິງ ຂອງຈີນ ກໍໄດ້ເນັ້ນຢ້ຳເຖິງຄວາມຕ້ອງການລວມຊາດແບບສັນຕິວິທີມາໂດຍຕະຫຼອດ. ແຕ່ປະທານາທິບໍດີ ສີຈິ້ນຜິງ ເອງກໍບໍ່ເຄີຍປະຕິເສດທາງເລືອກການໃຊ້ກຳລັງທະຫານເພື່ອລວມເອົາເກາະໄຕ້ຫວັນເຂົ້າຮ່ວມກັບແຜ່ນດິນແມ່ໃຫ້ໄດ້. ສ່ວນວ່າສະຖານະການ ຫຼືວ່າເຫດການຄວາມຕຶງຄຽດລະຫວ່າງໄຕ້ຫວັນກັບປະເທດຈີນຈະເປັນໄປຄືແນວໃດນັ້ນ, ຢ່າລືມທ່ານຜູ້ຊົມ ກະລຸນາລໍຖ້າຕິດຕາມຮັບຊົມຮັບຟັງນຳກັນ. ຖ້າຫາກວ່າມີຄວາມຄືບໜ້າຄືແນວໃດນັ້ນ, ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.